ສູນວັດທະນະທຳຈີນໄດ້ຮ່ວມກັບຫໍວັດທະນະທຳແຂວງເຈີ້ຈຽງ ສາທາລະນະລັດປະຊາຊົນຈີນ ໄດ້ຈັດກິດຈະກຳພົບກັນຢູ່ຈຽງໜານໃນລະດູໃບໄມ້ປົ່ງ ແລະ ງານເທດສະການໂຄມໄຟສະເຫຼີມສະຫຼອງບຸນກຸດຈີນ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ຫາ 4 ມີນາ 2026. ທ່ານ ຫຼິວ ເຫວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ກ່າວວ່າ ເທດສະການໂຄມໄຟໃນການປິດທ້າຍບຸນກຸດຈີນ ແລະ ຈຸດເລີ່ມຕົ້ນແຫ່ງແສງສະຫວ່າງ. ການສະເຫຼີມສະຫຼອງປີໃໝ່ແມ່ນເລີ່ມຈາກວັນສົ່ງທ້າຍປີເກົ່າ, ແຕ່ວ່າຄວາມອຸດົມສົມບູນ ແລະ ຄວາມຫວັງຂອງປີໃໝ່ ເລີ່ມຈາກຢວນຊຽວ ຫຼື ເທດສະການໂຄມໄຟ, ເຊິ່ງແມ່ນຊ່ວງເວລາດວງຈັນເຕັມດວງຄັ້ງທຳອິດຂອງປີໃໝ່ ທີ່ມີຄວາມໝາຍງົດງາມຂອງການອຳລາປີເກົ່າ ຕ້ອນຮັບປີໃໝ່. ໃນໂອກາດປີ 2026 ເປັນປີພິເສດ ແລະ ມີຄວາມໝາຍຂອງສິດເກົ່າໂຮງຮຽນ ແມ່ນມີສ່ວນສຳຄັນຂອງມິດຕະພາບລາວ-ຈີນ. ໃນບົດກະວີໄວໜຸ່ມໄດ້ສະແດງເຖິງຈິດໃຈອຸດົມການຮ່ວມກັນ, ມົນສະເໜ່ຈຽງໜານ, ຄວາມສະຫຼາດຫຼັກແຫຼມ ແລະ ຄວາມຮູ້ສຶກອັນເລິກເຊິ່ງຂອງວັດທະນະທຳເຈີ້ຈຽງ. ກິດຈະກຳຄັ້ງນີ້, ຜູ້ເຂົ້າຮ່ວມໄດ້ສຳຜັດກັບຄວາມງາມຂອງເຈີ້ຈຽງ, ປະກອບມີການພິມຮູບມຸງຄຸນປີໃໝ່, ການປັ້ນຕຸກກະຕາທີ່ເຮັດດ້ວຍເຂົ້າ, ການແຕ້ມຮູບດ້ວຍນ້ຳຕານ, ໂຄມໄຟສິລະປະ ແລະ ການສະແດງເສີດຕຸກກະຕາ, ການຮ້ອງເພງລະຄອນງິ້ວອູຈີ້, ການວາງສະແດງສິລະປະການຊົງຊາ ແລະ ເຄື່ອງເຊຣາມິກທີ່ງົດງາມຈາກແຂວງເຈີ້ຈຽງ. ທຸກໆກິດຈະກຳຈະເຮັດໃຫ້ຜູ້ເຂົ້າຮ່ວມໄດ້ສຳຜັດເຖິງຮີດຄອງປະເພນີ, ສິລະປະວັດທະນະທຳ ແລະ ສະຖານທີ່ທ່ອງທ່ຽວຕ່າງໆຂອງເຂດຈຽງໜານ ແລະ ຈະຖືກນຳໄປເຜີຍແຜ່ອອກຢ່າງກວ້າງຂວາງໃຫ້ປະຊາຊົນລາວ. ພ້ອມກັນນີ້, ຍັງເປັນການໂຄສະນາການທ່ອງທ່ຽວລະຫວ່າງສອງປະເທດລາວ-ຈີນ ນັບມື້ເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ. ເຂົ້າຮ່ວມກິດຈະກຳມີສະມາຄົມ 67 ຊ່ວຍເຫຼືອກັນ ແລະ ພັດທະນາສັງຄົມ, ສະຖາບັນລັດຕະນະບໍລິຫານທຸລະກິດ, ຕາງໜ້າຄະນະອັກສອນສາດພາກວິຊາພາສາຈີນ, ໂຮງຮຽນປີຊາໄຊ, ສະຖາບັນພາສາຕ່າງປະເທດໂລໂກສ. ກິດຈະກຳດັ່ງກ່າວໄດ້ດຳເນີນເປັນເວລາ 2 ວັນ.